ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີ້ພີ່ນ້ອງ. ໃນຄລິບນີ້ທິບກໍຊິມາຕອບຄຳຖາມຂອງແຟນຄລັບທີ່ໄດ້ຖາມເຂົ້າມາ. ທິບຄິດວ່າໜ້າຈະເປັນແຟນຄລັບທີ່ວ່າເປັນຄົນລາວຢູ່ໃນຕ່າງປະເທດເນາະ, ເພິ່ນໄດ້ຖາມເຂົ້າມາວ່າ ດອກເບ້ຍເງິນຝາກທະນາຄານຢູ່ລາວເທົ່າໃດສາວທິບ ຫຼືວ່າປະມານຈັກເປີເຊັນ? ເຊິ່ງເພິ່ນກໍໄດ້ຖາມເຂົ້າມາໜ້າຈະປະມານເປັນເດືອນລະມັ້ງ ທີ່ບອກເພິ່ນວ່າຊິໄດ້ມາເຮັດວິດີໂອຕອບ ແຕ່ວ່າບໍ່ທັນໄດ້ມາຕອບເພິ່ນຈັກເທື່ອພີ່ນ້ອງ. ຫາກໍນຶກຂຶ້ນໄດ້ວ່າ ໂອ້ ເພິ່ນເຄີຍຖາມຄຳຖາມນີ້ມາ ແລ້ວທິບເຄີຍບອກເພິ່ນວ່າຊິມາເຮັດຄລິບໃຫ້ເບິ່ງເນາະ ກໍເລີຍໄດ້ມາເຮັດໃນຄລິບນີ້ພີ່ນ້ອງ ຈົນລືມໄປເລີຍ. ກະພໍດີມື້ນີ້ກະວ່າງໆແດ່ ມື້ນີ້ບໍ່ໄດ້ໄປໃສພີ່ນ້ອງ ເຮັດຮົ້ວຄືເກົ່າ. ເຊິ່ງໃນຄລິບນີ້ທິບກໍຊິມາຕອບຂອງຄຳຖາມຂອງ FC ທີ່ຖາມມາເນາະ ການຝາກເງິນຢູ່ທະນາຄານທີ່ລາວ ອັດຕາດອກເບ້ຍປະມານເທົ່າໃດນະພີ່ນ້ອງ. ທິບກໍຊິອ້າງອີງຈາກແອັບ BCL One ຫຼືວ່າແອັບທະນາຄານຂອງທະນາຄານການຄ້າຕ່າງປະເທດເນາະ ກໍຄືເປັນທະນາຄານອັນດັບໜຶ່ງໃນລາວ ຫຼືວ່າເປັນທະນາຄານທີ່ທິບກໍໃຊ້ບໍລິການຢູ່. ເຊິ່ງໃນລາວກໍຈະມີຫຼາຍທະນາຄານດ້ວຍກັນພີ່ນ້ອງ ບໍ່ວ່າຈະເປັນທະນາຄານທີ່ວ່າເປັນ ເຂົາເອີ້ນວ່າເປັນຫຍັງທີ່ແບບເປັນຂອງຄົນລາວເອງ ເປັນບັນຊີກ່ຽວກັບລາວເອງຫັ້ນນະ ເປັນທະນາຄານກ່ຽວກັບລາວເອງ ແລ້ວກະເປັນທະນາຄານເປັນແບຣນຄົນໄທ ເປັນແບຣນໄທ ຢ່າງເຊັ່ນ ກຸງເທບ ກຸງສີ ທະຫານໄທ ຫຍັງຕ່າງໆ ກໍມີເນາະໃນລາວ. ແຕ່ວ່າ ນະ ປັດຈຸບັນນີ້ກໍມີຫຼາຍທະນາຄານທີ່ວ່າເພິ່ນກໍໄດ້ປິດໂຕລົງໄປແລ້ວລະ ແຕ່ວ່າທິບກໍບໍ່ຮູ້ວ່າຕອນນີ້ຫັ້ນ ທີ່ເປັນແບຣນໄທ ກໍຄືເປັນທະນາຄານໄທນະ ມີທະນາຄານໃດແດ່ເນາະຕອນນີ້. ແຕ່ທະນາຄານທີ່ວ່າເປັນຊື່ແບຣນໄທກໍຈິງພີ່ນ້ອງ ແຕ່ວ່າເວລາທີ່ຈະໄປຝາກເງິນບໍ ໄປເຮັດທຸລະກຳຕ່າງໆ ອະ ມັນຈະເປັນບັນຊີຂອງລາວ ກໍຄືວ່າ ຢ່າງເຊັ່ນ ສົມມຸດວ່າກະສິກອນເນາະ ຄືຢູ່ລາວມີ ແຕ່ບໍ່ໄດ້ໝາຍຄວາມວ່າຊິເປັນທະນາຄານດຽວກັບທີ່ໄທເດ້ພີ່ນ້ອງ ກໍຈະເປັນທະນາຄານທີ່ລາວ. ຄັນຊິໂອນເງິນຈາກລາວໄປໄທ ກໍຄືເປັນການໂອນເງິນລະຫວ່າງປະເທດຄືກັນ ບໍ່ແມ່ນແບບກະສິກອນຢູ່ລາວ ແລ້ວໂອນເຂົ້າກະສິກອນຢູ່ໄທ ແບບບັນຊີໄທເລີຍ ບໍ່ແມ່ນເນາະ. ອັນນີ້ກໍຄືເປັນທະນາຄານຕ່າງປະເທດ. ເຊິ່ງແຕ່ກ່ອນນະ ເຄີຍມີ FC ທີ່ຖາມມາວ່າ ຄືຢາກເປີດທະນາຄານໄທ ຄືບໍ່ໄປເປີດຢູ່ລາວ ສາຂາຢູ່ລາວກໍມີ. ນີ້ແຫຼະພີ່ນ້ອງ ຫຼາຍຄົນກໍເຂົ້າໃຈຜິດວ່າ ມີທະນາຄານທີ່ເປັນສາຂາຢູ່ລາວ ແລ້ວຊິສາມາດເປີດບັນຊີໄທໄດ້ ບໍ່ແມ່ນເນາະ. ທະນາຄານໃດກໍຕາມທີ່ວ່າມາຕັ້ງຢູ່ລາວ ກໍຄືເປັນທະນາຄານລາວນັ້ນເອງ ຈະບໍ່ແມ່ນທະນາຄານດຽວກັນ ເຖິງຈະເປັນຊື່ດຽວກັນກໍຕາມ. ອ້າວ ອັນນີ້ສຳລັບເລື່ອງຂອງຊື່ທະນາຄານເນາະພີ່ນ້ອງ. ກໍເພິ່ນກໍໄດ້ຖາມມາດົນເຕີບແລ້ວເນາະ ບໍ່ຮູ້ວ່າເພິ່ນຍັງຊິຖ້າເບິ່ງຢູ່ບໍ່ເນາະ FC. ອັນນີ້ກໍເປັນຂໍ້ມູນທີ່ທິບໄດ້ເອົາມາຈາກແອັບເນາະ. ກະໃນອັດຕາດອກເບ້ຍນີ້ນະພີ່ນ້ອງ ກໍຈະມີດອກເບ້ຍອັດຕາເງິນຝາກກັບອັດຕາດອກເບ້ຍເງິນກູ້ ແຕ່ວ່າທິບຊິສະເໜີແຕ່ໃນສ່ວນອັດຕາດອກເບ້ຍເງິນຝາກເທົ່ານັ້ນເນາະ. ເຊິ່ງກໍຈະສະເໜີເປັນເງິນຝາກຂອງບຸກຄົນ ບໍ່ແມ່ນບໍລິສັດ ຫຼືວ່ານິຕິບຸກຄົນອີ່ຫຍັງຕ່າງໆ. ຢ່າງເຊັ່ນ ທີ່ໄປຝາກເງິນທະນາຄານຈັ່ງຊີ້ ດອກເບ້ຍປະມານເທົ່າໃດ ເອົາບຸກຄົນແບບນີ້ເນາະ ເພາະວ່າມັນຈະມີແບບບຸກຄົນແດ່ ແລ້ວກໍນິຕິບຸກຄົນ ແລະ ອົງກອນຈັດຕັ້ງຕ່າງໆ ແລ້ວກໍສະຖາບັນການເງິນ ຄືມັນຈະມີຫຼາຍປະເພດ. ສະນັ້ນກໍຂໍສະເໜີໃນສ່ວນບຸກຄົນ ເພາະວ່າ FC ໜ້າຈະຖາມມາ ກໍຄືໃນສ່ວນບຸກຄົນ ຢ່າງເຊັ່ນຢູ່ຕ່າງປະເທດແລ້ວ ຢາກຮູ້ວ່າຢູ່ລາວຝາກເງິນເທົ່າໃດ ເພື່ອວ່າຢາກເອົາເງິນມາຝາກຢູ່ນີ້ບໍ່ ຫຼືວ່າຢາກໃຫ້ພີ່ນ້ອງຝາກໃຫ້ຢູ່ພີ້ ເພື່ອກິນເປີເຊັນອີ່ຫຍັງຕ່າງໆ ກໍວ່າກັນໄປເນາະ. ກໍເລີຍຈະມາຕອບໃນຄລິບນີ້ພີ່ນ້ອງ ຍາວແດ່ຈັກໜ່ອຍກ່ອນຊິເຂົ້າເລື່ອງກັນເນາະ. ໃນນີ້ກໍຈະມີອັດຕາດອກເບ້ຍເງິນຝາກສະກຸນເງິນກີບເນາະພີ່ນ້ອງ ມັນຈະມີເງິນກີບ ເງິນດອນລາ ແລ້ວກໍເງິນບາດ. ຄືຢູ່ໄທ ເຫັນ FC ບອກວ່າ ກໍຈະມີສະກຸນດຽວ ກໍຄືເງິນບາດເທົ່ານັ້ນ ແຕ່ວ່າຢູ່ລາວນີ້ຕ່າງ ຈະມີເງິນກີບ ເງິນບາດ ແລ້ວກໍມີເງິນກີບ ເງິນດອນລາ ເງິນບາດ ສາມສະກຸນເງິນດ້ວຍກັນ. ກະອັນນີ້ເປັນອັດຕາສະກຸນເງິນກີບກ່ອນເນາະ. ກະແສລາຍວັນນີ້ ຖ້າແມ່ນເປັນເງິນຝາກກະແສລາຍວັນ ກໍຄືບໍ່ມີເປີເຊັນ. ຖ້າເປັນເງິນຝາກປະຢັດ ກໍຄືດອກເບ້ຍ 1.6 ເປີເຊັນ. ຝາກປະຢັດກໍຄືແບບຝາກບໍ່ໄດ້ມີກຳນົດນັ້ນເອງເນາະ ຄືແບບທິບກະໃຊ້ບັນຊີເງິນຝາກປະຢັດນັ້ນແຫຼະພີ່ນ້ອງ ປັດຈຸບັນນີ້. ຖ້າຝາກມີກຳນົດ ກໍຄືຈະມີກຳນົດຕັ້ງແຕ່ 3 ເດືອນຮອດ 60 ເດືອນ ກໍຄື 5 ປີບໍ່ພີ່ນ້ອງ 60 ເດືອນ 5 ປີເດ້ເນາະ. ກະ 3 ເດືອນ ຖ້າຝາກປະຈຳ 3 ເດືອນກໍຄື 3.16%, ຖ້າ 6 ເດືອນກໍຄື 3.95%, ຖ້າ 9 ເດືອນກໍຄື 4.75%, ຖ້າ 12 ເດືອນກໍຄື 5.59%, ຖ້າ 15 ເດືອນກໍຄື 5.87%, ຖ້າ 18 ເດືອນ 6.15%, ຖ້າ 21 ເດືອນ 6.43%, ຖ້າ 24 ເດືອນ 6.71%, ຖ້າ 30 ເດືອນ 6.74%, ຖ້າ 36 ເດືອນ 6.77%, ຖ້າ 42 ເດືອນ 6.80%, ຖ້າ 48 ເດືອນ 6.83%, ຖ້າ 48 ເນາະເມື່ອກີ້, ຖ້າ 54 ເດືອນກໍຄື 6.87%, ຖ້າຝາກສຸດເລີຍກໍຄື 60 ເດືອນແມ່ນ 6.90%. ອັນນີ້ສຳລັບດອກເບ້ຍເງິນຝາກທີ່ເປັນສະກຸນເງິນກີບເດີພີ່ນ້ອງ. ມີຕັ້ງແຕ່ 3 ເດືອນຫາ 60 ເດືອນ, ດອກເບ້ຍກໍມີຕັ້ງແຕ່ ຖ້າຝາກປະຈຳເນາະ ກໍມີຕັ້ງແຕ່ 3.16% ຫາ 6.90% ປະມານ 3 ຫາ 6.9 ນັ້ນເອງ. ນີ້ສຳລັບດອກເບ້ຍເງິນຝາກທະນາຄານທີ່ວ່າເປັນເງິນກີບ. ບັດນີ້ເຮົາມາເບິ່ງອັດຕາດອກເບ້ຍເງິນຝາກທີ່ເປັນສະກຸນເງິນໂດລາ. ບັດນີ້ກະແສລາຍວັນນີ້ກໍຄືຈະບໍ່ມີເປີເຊັນເນາະ, ຝາກປະຢັດແມ່ນ 1% ຄືແບບຝາກທີ່ບໍ່ມີກຳນົດ ຈະໄດ້ດອກເບ້ຍ 1% ຕໍ່ປີ. ລືມບອກ ເປີເຊັນນີ້ເປັນຕໍ່ປີເດີພີ່ນ້ອງ. ກໍ 3 ເດືອນແມ່ນໄດ້ 1.5%, 6 ເດືອນ 2.25%, ເອີຍ 3 ເດືອນ 1.50%, 6 ເດືອນ 2.25%, 9 ເດືອນ 2.75%, 12 ເດືອນ ຫຼືວ່າ 1 ປີ ກໍຄື 3.25%, 15 ເດືອນ 3.78%, ຖ້າແມ່ນ 18 ເດືອນແມ່ນ 4.15%, 21 ເດືອນ 4.53%, 24 ເດືອນກໍຄື 2 ປີເນາະ 4.90%, 30 ເດືອນກໍຄື 5.40%, 36 ເດືອນ 5.59%, 42 ເດືອນ 6.03%, 48 ເດືອນ 6.15%, 54 ເດືອນແມ່ນ 6.40%, 60 ເດືອນແມ່ນ 6.65%. ອັນນີ້ສຳລັບດອກເບ້ຍເງິນຝາກທີ່ວ່າເປັນເງິນໂດລາ. ບັດນີ້ເງິນບາດເດ້ ບັດນີ້ອັດຕາດອກເບ້ຍເງິນຝາກສະກຸນເງິນບາດ ຝາກປະຢັດແມ່ນ 0.55%, 3 ເດືອນ 1.1%, 6 ເດືອນ 1.85%, 9 ເດືອນ 2.35%, 12 ເດືອນ 2.85%, 15 ເດືອນ 3.10%, 18 ເດືອນ 3.35%, 21 ເດືອນ 3.60%, 24 ເດືອນ 3.85%, 30 ເດືອນ 4.60%, 36 ເດືອນ 5.35%, 42 ເດືອນ 5.48%, 48 ເດືອນ 5.60%, 54 ເດືອນແມ່ນ 5.85%, 60 ເດືອນແມ່ນ 6.10%. ອັນນີ້ແມ່ນດອກເບ້ຍສະກຸນເງິນບາດນັ້ນເອງພີ່ນ້ອງ. ກະດອກເບ້ຍກະບໍ່ເກີນ 6 ຈຸດປາຍເປີເຊັນເນາະ. ອັນນີ້ແມ່ນສຳລັບອັດຕາດອກເບ້ຍເງິນຝາກ ທີ່ວ່າເຮົາເອົາເງິນໄປຝາກກັບທະນາຄານ. ແລ້ວສຳລັບດອກເບ້ຍເງິນກູ້ເດ້ ບັດນີ້ ຖ້າສົມມຸດວ່າເຮົາໄປຢືມເງິນທະນາຄານອອກມານະພີ່ນ້ອງ, ຫຼາຍຄົນໃດທີ່ແບບເຂົາເຈົ້າເອົາເງິນທະນາຄານອອກມາຊື້ລົດຫັ້ນນະພີ່ນ້ອງ. ມາເບິ່ງດອກເບ້ຍກັນກ່ອນເນາະ. ດອກເບ້ຍນີ້ ທິບກໍຍັງງົງເດີ ສຳລັບດອກເບ້ຍເງິນກູ້ນີ້ ມັນຈະມີປະເພດລູກຄ້າ AA A ສາມໂຕ A ສອງໂຕ A ໜຶ່ງໂຕ ດອກເບ້ຍແບບກ່ຽວກັບດອກເບ້ຍລ່ວງ ເອີຍ ບໍ່ແມ່ນ ເງິນກູ້ລ່ວງໜ້າ ເງິນກູ້ນູ້ນນີ້ນັ້ນ ອີ່ຫຍັງມັນສັບສົນເນາະ ຫຼາຍຢ່າງທີ່ກໍບໍ່ຄ່ອຍຖະໜັດໂຕນີ້. ແຕ່ຈະມາເວົ້າໂຕເງິນກູ້ເພື່ອການຊົມໃຊ້ນີ້ ກໍຄືຈະເປັນເງິນກູ້ທີ່ວ່າກູ້ຢືມມາ ບໍ່ແມ່ນກູ້ມາເພື່ອໃຊ້ເນາະ ບໍ່ໄດ້ແບບໄປເຮັດທຸລະກິດອີ່ຫຍັງຕ່າງໆຫັ້ນນະ. ອັນນີ້ກໍມາເຮັດທຸລະກິດ ແຕ່ບໍ່ໄດ້ເປັນແບບທຸລະກິດທີ່ວ່າເປັນບໍລິສັດອີ່ຫຍັງຫັ້ນນະພີ່ນ້ອງ. ສຳລັບດອກເບ້ຍເງິນກູ້ຢືມນີ້ກະ ທີ່ເຫັນໃນນີ້ຈະມີສະເພາະເງິນກີບເທົ່ານັ້ນ ຈະບໍ່ເຫັນດອກເບ້ຍຂອງໂດລາ ແລ້ວກະບາດ ຫຼືວ່າ ເພິ່ນຈະປ່ອຍອອກແຕ່ເງິນກີບບໍ່ ທິບກໍບໍ່ຈັກເນາະ ອັນນີ້ບໍ່ໄດ້ໂທໄປຖາມທະນາຄານເບິ່ງຫັ້ນນະພີ່ນ້ອງ. ໃນແອັບນີ້ມັນມີແຕ່ເປີເຊັນດອກເບ້ຍທີ່ວ່າເປັນເງິນກີບເທົ່ານັ້ນ ຫຼືອາດຈະເປັນເພາະວ່າເງິນບາດ ເງິນດອນລານະ ເພິ່ນຕ້ອງໄດ້ພິຈາລະນາເປັນພິເສດບໍ່ ອາດຈະບໍ່ໄດ້ຢູ່ໃນນີ້ເນາະ ອາດຈະແບບດອກເບ້ຍອາດຈະມີການປ່ຽນແປງບໍ່ ຫຼືວ່າຈັ່ງໃດກໍບໍ່ຈັກ. ແຕ່ທີ່ແນ່ໆກໍຄືເພິ່ນໄດ້ ທີ່ອອກມານີ້ກໍເປັນດອກເບ້ຍທີ່ວ່າເປັນເງິນກີບເນາະ. ໄລຍະການກູ້ຢືມ 12 ເດືອນລົງມານີ້ ດອກເບ້ຍ 13 ເປີເຊັນພີ່ນ້ອງ. ໄລຍະເກີນ 12 ເດືອນຫາ 24 ເດືອນ ກໍຄືປະມານ 1 ຫາ 2 ປີນີ້ 15 ເປີເຊັນ. ໄລຍະເກີນ 24 ເດືອນຫາ 36 ເດືອນ 17 ເປີເຊັນ. ອັນນີ້ແມ່ນສຳລັບດອກເບ້ຍທີ່ວ່າເປັນດອກເບ້ຍເງິນກູ້ຢືມທີ່ວ່າເປັນເງິນກີບ ປະມານນີ້ພີ່ນ້ອງ. ໄດ້ມາຕອບຄຳຖາມແລ້ວເດີ FC ເພິ່ນຖາມມາຕັ້ງແຕ່ຄລິບໃດເນາະ ຕັ້ງແຕ່ຕອນຕາມຫາພໍ່ທີລະຍຸດພຸ້ນມັ້ງ ຕັ້ງແຕ່ຊ່ວງນັ້ນ. ກະສຳລັບເລື່ອງຢືມເງິນນີ້ເນາະພີ່ນ້ອງ ທິບກະຄືພະຍາຍາມຖາມຫຼາຍຄົນທີ່ເຂົາເຈົ້າໄປຢືມເງິນຢູ່ໃດ໋ ແຕ່ວ່າເຂົາເຈົ້າຈະບໍ່ໄດ້ໄປຢືມຕາມທະນາຄານແບບນີ້ ແຕ່ເຂົາເຈົ້າຈະໄປຢືມຢູ່ທີ່ທະນາຄານນະໂຍບາຍ ກໍຄືເປັນທະນາຄານທີ່ສົ່ງເສີມສຳລັບການເຮັດກະເສດ. ແຕ່ວ່າເວລາໄປຢືມນັ້ນ ເຂົາເຈົ້າຈະໄປເປັນກຸ່ມ ຢ່າງເຊັ່ນ ກຸ່ມໜຶ່ງເພິ່ນຈະໃຫ້ປະມານຫ້າຄົນ ກໍຄືຕ້ອງຫາຄົນມາໃຫ້ໄດ້ຫ້າຄົນ ແລ້ວໄປຢືມບາດດຽວຈັ່ງຊີ້ນະ ແລ້ວເວລາໃຊ້ກໍຕ້ອງໃຊ້ພ້ອມກັນ. ເຊິ່ງທິບກໍພະຍາຍາມຖາມຫຼາຍຄົນແລ້ວໄດ໋ວ່າດອກເບ້ຍຫັ້ນນະ ປະມານເທົ່າໃດ ເຂົາເຈົ້າກໍມີແຕ່ບອກວ່າດອກເບ້ຍບໍ່ແພງ ແຕ່ວ່າຖາມວ່າຈັກເປີເຊັນບໍ່ຮູ້. ຄືເວລາເຂົາເຈົ້າໄປຢືມນະ ສ່ວນຫຼາຍປະຊາຊົນຈະຮູ້ແຕ່ວ່າ ເດືອນໜຶ່ງເຂົາເຈົ້າຈະໄດ້ຈ່າຍຄ່າດອກເບ້ຍປະມານເທົ່ານີ້ ຫຼືວ່າ 3 ເດືອນປະມານເທົ່ານັ້ນເທົ່ານີ້ຈັ່ງຊີ້ນະ ແຕ່ວ່າບໍ່ໄດ້ຮູ້ເລີຍວ່າ ທີ່ຢືມມາເງິນກ້ອນນີ້ຫາຈັກເປີເຊັນ ບໍ່ຮູ້. ທິບກໍຖາມຫຼາຍຄົນ ແຕ່ວ່າທິບກໍບໍ່ເຄີຍໄດ້ເຂົ້າໄປສອບຖາມທາງທະນາຄານເບິ່ງຫັ້ນນະພີ່ນ້ອງ ເພາະວ່າຄືບໍ່ເຄີຍຄິດ ຜ່ານມານະ ບໍ່ເຄີຍຄິດທີ່ຈະໄປຢືມຫັ້ນນະ. ແຕ່ວ່າຕອນນີ້ກໍເລີ່ມຄິດແລ້ວແຫຼະພີ່ນ້ອງ. ນ້ອງຊາຍນະ ເພິ່ນແບບວ່າ ເພິ່ນຢາກໄດ້ລົດໄຖນະ ເພິ່ນແບບ ຊິວ່າຈັ່ງໃດ ເພິ່ນແອວທິບຕັ້ງແຕ່ 2-3 ປີຫຼັງມາແຫຼະພີ່ນ້ອງ. ເພິ່ນຢາກໄດ້ລົດໄຖນະ ແຕ່ວ່າຄືເຮົາພັດບໍ່ມີງົບເນາະ ແລ້ວກໍບໍ່ໄດ້ຄິດຢາກຜ່ອນຫັ້ນນະພີ່ນ້ອງ. ຄັນຊື້ແມ່ນຢາກຊື້ເງິນສົດຈັ່ງຊີ້ນະ ເພາະວ່າຄືແບບອາຊີບເຮົາບໍ່ແນ່ນອນຫັ້ນແຫຼະພີ່ນ້ອງ. ທິບກະບໍ່ກ້າທີ່ຈະໄປຜ່ອນເນາະ ຢ້ານຫາງານບໍ່ໄດ້ ຢ້ານສົ່ງງວດບໍ່ໄດ້ຫັ້ນນະ. ເຫັນຫຼາຍຄົນໄດ໋ທີ່ຖືກຍຶດລົດໃນຊ່ວງຕອນທີ່ທິບເຮັດຢູທູບໃໝ່ໆຫັ້ນແຫຼະ ຊ່ວງໂຄວິດນະ ລົດຖືກຍຶດຫຼາຍເລີຍ. ທີ່ທິບໄປຊື້ລົດຄັນແລກ ກໍລົດທີ່ເຂົາຍຶດມານະ ກໍເລີຍມີຄວາມຢ້ານເນາະ ຢ້ານສົ່ງງວດບໍ່ທັນ ແລ້ວມັນຊິເສຍລົດ ເສຍທັງລົດ ເສຍທັງເງິນໄປນະ. ແຕ່ວ່າຕອນນີ້ນ້ອງຊາຍກໍຍັງບໍ່ລະຄວາມພະຍາຍາມຢູ່ ເພາະຜ່ານມານັ້ນ ກໍເປັນນຳແບບເປົ້າໝາຍເຮົາບໍ່ຊັດເຈນແດ່ມັ້ງພີ່ນ້ອງ ແບບວ່າ ຄືແບບວ່າດິນກໍຢາກໄດ້ ລົດກໍຢາກໄດ້ຫັ້ນນະ ພໍແບບເງິນຈຸບດິນ ກໍໄປຊື້ດິນບໍ່ ຫຍັງຈັ່ງຊີ້ນະ. ແຕ່ວ່າຊື້ດິນແຕ່ລະເທື່ອບໍ່ເຄີຍຊື້ແບບມີເງິນພຽງພໍໄປຊື້ເດ້ພີ່ນ້ອງ. ຊື້ດິນຕອນໃດກໍມີແຕ່ແບບຢືມເງິນຕົວເອງແດ່ ຢືມມາແດ່ ຂາຍທອງໃສ່ແດ່ ບໍ່ໄດ້ແບບມີເງິນພໍແລ້ວໄປຊື້ຄືກັນ. ແຕ່ວ່າໝາຍຄວາມວ່າມີກຳລັງພໍທີ່ຈະແບບຂົນຂວາຍຫາມາໄດ້ ແຕ່ວ່າລົດໄຖຫັ້ນມັນແພງເດ້ ກໍເລີຍບໍ່ໄດ້ຊື້. ແຕ່ວ່ານ້ອງຊາຍກໍຢາກໄດ້. ທີ່ຈິງນະ ປີທີ່ແລ້ວນີ້ເນາະ ທີ່ທິບໄປເບິ່ງລົດຫັ້ນນະ ຄູໂບຕ້າຫັ້ນນະ ແມ່ນທິບຕັ້ງໃຈວ່າຊິໄປອອກລົດໄດ໋ຫັ້ນພີ່ນ້ອງ. ທິບຕັ້ງໃຈໄປເບິ່ງລົດ ຄິດວ່າຢາກອອກລົດຫັ້ນນະ 5018 ເນາະ. ເຫັນແບບວ່າມັນລາຄາກະບໍ່ແພງປານໃດຫັ້ນນະພີ່ນ້ອງ ມືໜຶ່ງ 770,000 ບາດເນາະ. ໃນຕອນນັ້ນທີ່ທິບໄປເບິ່ງ ທິບຕັ້ງໃຈວ່າຊິໄປເບິ່ງ ແລ້ວຊິໄປອອກລົດໄດ໋ພີ່ນ້ອງ. ຕອນນັ້ນຍັງມີທອງຢູ່ ກໍເລີຍວ່າຊິເອົາທອງຂາຍໃສ່ນູ້ນນີ້ນັ້ນ ອີ່ຫຍັງແບບຕື່ມກັນ ເຫຼືອບໍ່ຫຼາຍກໍຊິຜ່ອນເອົາ ຄັນບໍ່ພໍນະ. ແຕ່ທີນີ້ພໍໄປເບິ່ງມາແລ້ວ ນ້ອງວ່າບໍ່ເອົາ ບໍ່ເອົາລົດນ້ອຍ ຖ້າເອົາກໍຄືຕ້ອງເອົາລົດໃຫຍ່ ເພາະວ່າຖ້າເອົາລົດນ້ອຍຫັ້ນນະ ມັນຊິບໍ່ໄດ້ງານຫຼາຍ. ຢ່າງເຊັ່ນ ລົດນ້ອຍກໍຊິແບບເຮັດງານນາອີ່ຫຍັງໄດ້ ແຕ່ວ່າງານໄຮ່ງານສວນຫັ້ນນະ ມັນຈະບໍ່ໄດ້ເນາະ. ນ້ອງວ່າຢາກໃຫ້ຊື້ຕົວໃຫຍ່ເລີຍ ມັນຈະໄດ້ທັງສວນ ເຮັດສວນເຮັດໄຮ່ ແບບໄປດຸດປ່າລົ້ມຕົ້ນໄມ້ອີ່ຫຍັງໄດ້ຫັ້ນນະພີ່ນ້ອງ. ຄັນລົດນ້ອຍເອົາມາມັນກໍຫາງານຍາກ ເພິ່ນວ່າຈັ່ງຊີ້ນະ. ຕອນນັ້ນກໍຕົກລົງກັນບໍ່ໄດ້ ແລ້ວກໍຈັ່ງມາຊື້ນາແຊງເດ້ພີ່ນ້ອງ. ນັ້ນແຫຼະ ແຕ່ວ່າຕອນນີ້ເພິ່ນກໍຍັງຢາກໄດ້ຢູ່ນີ້ ເພິ່ນຢາກໄດ້ແຕ່ດົນແລ້ວ ແຕ່ວ່າບໍ່ມີເງິນພໍ ກະຕອນນັ້ນເພິ່ນກໍເອົາລົດຄັນນັ້ນໄປຫາເລາະຊື້ມັນຊື້ຫຍັງ ຕໍ່ມາກໍມາຊື້ລົດພັດເຂົ້ານີ້ເດ້ ແລ້ວກໍລ້ຽງໝູ. ແຕ່ດຽວນີ້ກໍຍັງຢາກໄດ້ບໍ່ເລີກບໍ່ແລ້ວຢູ່. ເພິ່ນລົມກັບທິບມື້ກ່ອນນີ້ເນາະ ຕອນນີ້ກໍບໍ່ມີເງິນແລ້ວພີ່ນ້ອງ ເພາະວ່າໄປຊື້ທີ່ຫຍັງໝົດແລ້ວ. ເພິ່ນເລີຍບອກວ່າ ຢາກໃຫ້ທິບນະເອົາອັນທີ່ນະໄປຈຳທະນາຄານ ເຮົາກໍບໍ່ຕ້ອງ ທີ່ຈິງນະ ທິບບອກວ່າ ຖ້າແບບ ຫຼືວ່າຊິຂາຍທີ່ອອກບໍ່ ແລ້ວກໍເອົາໄປຊື້ ແລ້ວນ້ອງວ່າບໍ່ຕ້ອງຂາຍ ແຕ່ວ່າເອົາທີ່ເຮົາໄປຈຳ ແລ້ວເອົາເງິນອອກມາຫານະພີ່ນ້ອງ ແລ້ວໄປຊື້. ເຊິ່ງລາວກໍຊວນຫຼາຍເທື່ອຢູ່ໄດ໋ ແຕ່ວ່າທິບຍັງບໍ່ໄດ້ໃຫ້ຄຳຕອບອີ່ຫຍັງຫັ້ນນະ. ພີ່ນ້ອງຄິດເຫັນຈັ່ງໃດພີ່ນ້ອງ? ມີຄຳຄິດເຫັນຈັ່ງໃດ? ສົມມຸດວ່າຊິເອົາທີ່ໄປຈຳນອງ ແລ້ວກໍຢືມເງິນທະນາຄານອອກມາຊື້ລົດ ເພາະວ່າຖ້າແບບເຮົາຊື້ລົດໂດຍຕົງຫັ້ນນະ ມັນຈະໄດ້ຈ່າຍຫຼາຍ ດອກເບ້ຍກໍສູງແມ່ນບໍ່? ມັນຈະມີແບບຈ່າຍລາຍເດືອນ ແຕ່ລະເດືອນຕ້ອງຈ່າຍ ເຂົາເອີ້ນວ່າຈ່າຍຕົ້ນ ຈ່າຍຕົ້ນກັບຈ່າຍດອກບໍ? ຈ່າຍຕົ້ນທຶນກັບດອກ ແລ້ວກະຈະໄດ້ຈ່າຍປະມານ 3 ເດືອນຫາ 6 ເດືອນ ກໍຕ້ອງຈ່າຍງວດໃຫຍ່ອີກຫັ້ນນະ. ທິບກໍງົງຄືກັນວ່າຈ່າຍຈັ່ງໃດ ແບບມັນຈະມີຈ່າຍລາຍເດືອນແດ່ ແລ້ວກໍຈ່າຍໃຫຍ່ແດ່ຫັ້ນນະ ງົງຄືກັນ ປະມານນັ້ນແຫຼະພີ່ນ້ອງ. ແຕ່ທີນີ້ກະ ທິບກໍຍັງບໍ່ໄດ້ໃຫ້ຄຳຕອບອີ່ຫຍັງເນາະ ເພາະວ່າຊ່ວງນີ້ກໍຍາມຝົນແດ່ ແລະອີກຢ່າງຄັນເອົາມາຕອນນີ້ກໍບໍ່ມີງານດອກ ກໍມີຢູ່ເລັກນ້ອຍ ແຕ່ວ່າມັນບໍ່ຄືຊ່ວງຍາມແລ້ງຫັ້ນນະພີ່ນ້ອງ. ຖືວ່າວຽກລົດຈົກກັບລົດໄຖນີ້ໄດ້ເງິນດີ. ເຫັນບໍ່ພີ່ນ້ອງ ຂ່າວທີ່ເຂົາເຈົ້າວ່າ ອັນຄົນຈົມນ້ຳຫັ້ນນະ ຄືປີນີ້ຫັ້ນ ຄືປີກ່ອນ ປີກ່ອນກໍມີຄົນດຸດນາຢູ່ ແຕ່ວ່າທິບຫັ້ນບໍ່ໄດ້ເຮັດນາແຊງ ກໍບໍ່ຄ່ອຍໄດ້ ບໍ່ໄດ້ເບິ່ງ ແລ້ວກໍບໍ່ໄດ້ໄປໃສປານໃດເນາະ. ແຕ່ທີ່ຈິງເຂົາເຈົ້າກໍບຸກເບີກມາທຸກປີແຫຼະ. ຂະໜາດທີ່ໄປນາໝູ່ຫັ້ນນະ ບ່ອນແຖວໄປຫາໜໍ່ໄມ້ ໃກ້ໆກັບຄົນຈົມນ້ຳຫັ້ນແຫຼະພີ່ນ້ອງ. ໄປເທື່ອນີ້ຫັ້ນນະ ໝູ່ຂຸດໜອງ ແລ້ວກໍມີຄົນອື່ນເຂົາເຈົ້າຂຸດໜອງແມ່ນບໍ່? ແລ້ວໄປງວດໃໝ່ທີ່ວ່າໄປຫາໜໍ່ໄມ້ຫຼາຍຄົນຫັ້ນນະ ມີອີກບັກຫຼາຍໆຄອງ ບັກຫຼາຍໆໜອງພຸ້ນນະ. ຄືທາງນັ້ນເຂົາເຈົ້າຈະຖົມຢູ່ສອງບ່ອນເນາະ ຂຸດຄອງໃໝ່ບັກຫຼາຍໆເລີຍພີ່ນ້ອງ. ງານລົດໄຖນັ້ນໄດ້ດີ ຍັງໄດ້ດີຢູ່ບ້ານນີ້. ແລ້ວກໍ ອັນ ລົດຄົນຢູ່ບ້ານນີ້ແຫຼະ ເຂົາເຈົ້າຊື້ມາ ເຂົາເຈົ້ານະເປັນໝໍເນາະ ເຂົາກໍບໍ່ຄ່ອຍມີເວລາໄດ້ມາຂັບລົດໄຖດອກ ແຕ່ວ່າເຂົາເຈົ້າກໍໃຫ້ພີ່ນ້ອງເຂົາແຫຼະເປັນຄົນດຸດ ເປັນຄົນໄປຫາງານ ໄປໄຖໄປຫຍັງຫັ້ນນະ. ມື້ວານນີ້ເຂົາເຈົ້າກໍມາໄຖຢູ່ທາງເທິງດິນທີ່ໄປນີ້ແຫຼະ. ແລ້ວກໍຄົນທີ່ມາໄຖນາໃຫ້ທິບຫັ້ນເດ ຕອນນັ້ນເຂົາກໍມີລົດຄັນໜຶ່ງເນາະ ເຂົາມາດຸດນາໃຫ້ທິບ. ແຕ່ວ່າມື້ນັ້ນທີ່ທິບໄປແປງລົດຫັ້ນເດ ແລ້ວເຫັນກັບລາວ ລາວມາຖາມຊື້ລົດທິບຫັ້ນນະ ຊິໃຫ້ 450,000 ນະພີ່ນ້ອງ. ລາວນະອອກລົດຄັນໃໝ່ 800,000 ອອກເງິນສົດອີກໃນຫັ້ນນະ ຊື້ລົດໄຖຄັນໃໝ່. ງານມັນຫຼາຍແຫຼະ ລົດຄັນດຽວມັນບໍ່ທັນ ແລ້ວເຂົາເຈົ້າກໍອອກຄັນໃໝ່. ເບິ່ງດູພີ່ນ້ອງ ເຂົາເຈົ້ານະມີທຶນເນາະ ເຂົາກໍໄດ້ຫຼາຍເນາະ ໄປງານໜຶ່ງໄດ້ບັກຫຼາຍ ຄືງານ ຄືຢູ່ທີ່ນາແຊງທິບຫັ້ນເດ ເບິ່ງເທົ່າໃດ ຢູ່ນຳທິບຫັ້ນ ຂອງທິບເທົ່າໃດເນາະ 16,000 ເນາະ ແລ້ວກະໂຕນັ້ນຫັ້ນ 50,000 ເທົ່າໃດເນາະ ຕີເປັນ 50,000 ຊະ ນີ້ເຂົາເຈົ້າໄດ້ 60,000 ປາຍເດ້ພີ່ນ້ອງ. ໂອ້ ຍັງບໍ່ລວມນາທາງຂ້າງອີກ ເຫັນບໍ່ ບ່ອນໜຶ່ງໄດ້ບັກຫຼາຍນີ້. ລົດຈົກກໍຄືກັນ ລົດຈົກກໍໄດ້ດີ ແຕ່ວ່າລົດໄຖນີ້ ມັນກໍຍັງລາຄາຖືກກວ່າເດ້ ສຳລັບລົດຈົກຫັ້ນນະ. ຖືວ່າງານຢູ່ຝັ່ງນີ້ຍັງໄດ້ດີຢູ່. ມີຄອມເມັນໜຶ່ງທີ່ວ່າ FC ໄດ້ຄອມເມັນກັນເຂົ້າມາວ່າ ສົມມຸດວ່າເພິ່ນຢາກເອົາລົດໄຖຂ້າມມານະ ຊິເຮັດຈັ່ງໃດເນາະ? ຄືເອົາລົດໄຖຂ້າມມາ ບໍ່ຕ້ອງຊື້ ເອົາຂ້າມມາແລ້ວກໍມາໄຖຢູ່ພີ້. ກະທິບຄິດວ່າມັນຈະເປັນແບບບໍ່ປົກກະຕິເນາະ ຄືແບບລົດຝັ່ງນັ້ນ ຄືຊິມາຫາງານຢູ່ຝັ່ງນີ້ ທິບບໍ່ແນ່ໃຈວ່າມັນຊິໄດ້ບໍ່ຫັ້ນນະ ຄັນວ່າຊື້ລົດເຂົ້າມາແລ້ວເອົາຂ້າມມາ. ແຕ່ ຖ້າໃນຄວາມຮູ້ສຶກທິບເນາະ ທິບຄິດວ່າກໍມີທາງເປັນໄປໄດ້ຢູ່ ຄ້າຍໆຄືລົດບາດານ. ເຄີຍມີ FC ທ່ານໜຶ່ງເພິ່ນກໍໄດ້ຖາມທິບເຂົ້າມາວ່າ ສົມມຸດວ່າມີລົດຢູ່ແລ້ວຝັ່ງໄທ ຊິເອົາຂ້າມມາເຈາະບາດານຢູ່ຝັ່ງລາວ ຊິຂ້າມມາໄດ້ບໍ່? ທິບກໍໄດ້ສອບຖາມ FC ທີ່ວ່າຢູ່ມຸກດາຫານ ເພາະວ່າເພິ່ນນັ້ນເຮັດງານກ່ຽວກັບໂຄງການຜາເທບນະພີ່ນ້ອງ. ໜຶ່ງໃນນັ້ນກໍເຈາະບາດານ ເພິ່ນກໍມີໝູ່ມີສະຫາຍທີ່ວ່າເພິ່ນເຈາະບາດານຢູ່ ແລ້ວກໍແຕ່ກ່ອນເພິ່ນກໍເຄີຍເອົາລົດບາດານເຂົ້າມານະພີ່ນ້ອງ. ເພິ່ນບອກວ່າ ຄັນຊິເອົາລົດບາດານຂ້າມມາເຈາະຢູ່ຝັ່ງລາວນີ້ນະ ກໍຄືໄດ້ ແຕ່ຍາກຫຼາຍ. ໜຶ່ງໃນນັ້ນກໍຄືຕ້ອງມີຜູ້ຄ້ຳປະກັນທີ່ເປັນຄົນລາວ ແລ້ວຄົນລາວຄົນນັ້ນກໍຕ້ອງມີປະຕັງບໍລິສັດ ກໍຄືມີທະບຽນຈົດເປັນບໍລິສັດຖືກຕ້ອງຕາມກົດໝາຍ ຈຶ່ງເອົາເຂົ້າມາໄດ້. ວ່າງ່າຍໆກໍຄືຕ້ອງມີ ເຂົາເອີ້ນວ່າຫຍັງເກາະ ມີບາລະມີແດ່ໄໝ. ຄືທິບນີ້ກໍເປັນປະຊາຊົນທຳມະດາ ບໍ່ໄດ້ເຮັດທຸລະກິດຫຍັງ ບໍ່ໄດ້ເປັນເຈົ້າຂອງທຸລະກິດໃດໆເລີຍ ກໍບໍ່ສາມາດຄ້ຳປະກັນ ຫຼືວ່າເອົາເຂົ້າມາໄດ້ນີ້ເນາະ. ກໍຖືວ່າໄດ້ຕອບຄຳຖາມທີ່ FC ໄດ້ຖາມເຂົ້າມາ ທັງລົດໄຖ ທັງບາດານ ແລ້ວກະທັງດອກເບ້ຍເງິນຝາກທະນາຄານ ກໍປະມານນີ້ແຫຼະພີ່ນ້ອງ. ຖືວ່າຄລິບນີ້ໄດ້ມາຕອບຄຳຖາມທີ່ວ່າ FC ໄດ້ຖາມເຂົ້າມາ. ກະໃນນັ້ນທິບລືມບອກເນາະ ສຳລັບດອກເບ້ຍເງິນຝາກຫັ້ນນະ ດຽວທິບຊິເອົາຂຶ້ນໃຫ້ວ່າ ຝາກກີບ ຝາກບາດ ຝາກໂດລາ ດອກເບ້ຍໂຕໃດມັນໜ້ອຍມັນຫຼາຍຕ່າງກັນ ລືມເອົາຂຶ້ນໃຫ້ພີ່ນ້ອງເບິ່ງ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີ. ສຳລັບ FC ມີຄຳຄິດເຫັນຈັ່ງໃດ ຫຼືວ່າຢາກຮູ້ໂຕໃດຊິຫາຂໍ້ມູນມາໃຫ້ ກໍຢ່າລືມຄອມເມັນມາເດີພີ່ນ້ອງ. ເຈີກັນໃໝ່ໃນຄລິບຕໍ່ໄປ. ຝາກກົດໄລກົດແຊເປັນກຳລັງໃຈເດີພີ່ນ້ອງ. ໄປແລ້ວ ສະບາຍດີ.